ຕ່ພະພຸດທະເຈົ້າກໍເລີຍຕັດຕໍ່ພິກຂຸນີ້ວ່າ ເພາະຄວາມໝົດສິ້ນໄປຂອງລາຄະ ຫຼືຄວາມໝົດສິ້ນໄປຂອງໂທສະ ຄືຄວາມໝົດສິ້ນໄປຂອງໂມຫະ ນີ້ເອີ້ນວ່ານິບພານ. ເວົ້າອີກຢ່າງໜຶ່ງກໍຄືວ່າ ຄືການເຫັນຄວາມບໍ່ທ່ຽງນັ້ນເອງ. ນີ້ແຫຼະ ການເຫັນຄວາມບໍ່ທ່ຽງນີ້ແຫຼະ ມັນເປັນປະຕູຂອງພະນິບພານ. ເພາະວ່ານິບພານໝາຍເຖິງຄືຄວາມສິ້ນສຸດແຫ່ງທຸກ. ເວົ້າອີກຢ່າງໜຶ່ງຄືຄວາມໝົດທຸກ, ດັບໄຟທຸກໂດຍສິ້ນເຊີງ, ໂດຍໝົດກ້ຽງ, ໂດຍບໍ່ເຫຼືອ. ເນື້ອໃນຫຼັກຄຳສອນເພື່ອການປະພຶດຕົນ ແລະ ປະພຶດທຳ. ມື້ນີ້ກໍຈະໄດ້ເວົ້າກ່ຽວກັບນິບພານ. ນິບພານແປວ່າຄວາມດັບເຢັນ, ແປວ່າເປັນຄຳສັບໜຶ່ງທີ່ເປັນຄຳໃນພຸດທະສາສະໜາ ເປັນຄຳທີ່ສູງສຸດ. ວັນນີ້ຄວາມໝາຍຄຳວ່ານິບພານ ກໍພິກຂຸກໍໄດ້ໄປຖາມພະພຸດທະເຈົ້າວ່າ ຄຳວ່ານິບພານ ນິບພານນັ້ນມີເຫດພຽງເທົ່າໃດ? ແຕ່ພະພຸດທະເຈົ້າກໍເລີຍຕັດຕໍ່ພິກຂຸນີ້ວ່າ ເພາະຄວາມໝົດສິ້ນໄປຂອງລາຄະ ຫຼືຄວາມໝົດສິ້ນໄປຂອງໂທສະ ຄືຄວາມໝົດສິ້ນໄປຂອງໂມຫະ ນີ້ເອີ້ນວ່ານິບພານ. ເວົ້າອີກຢ່າງໜຶ່ງ ພະພຸດທະເຈົ້າວ່າ ລະສັງໂຍດ 10 ໄດ້ ກໍນິບພານ. ມີຫຍັງແດ່ສັງໂຍດ 10? ກໍສັກກາຍະທິດຖິ, ວິຈິກິດສາ, ສີລະພັດຕະປະລາມາດ, ກາມລາຄະປະຕິຄະ ຫຼືວ່າສັນທະພະຍາບາດ ແລ້ວກໍ ຫຼືວ່າຮູບລາຄະ, ອະຮູບລາຄະ, ມານະ, ອຸດທັດຈະ, ອະວິດຊາ. ນີ້ຕັດສັງໂຍດ 10 ນີ້ຈຶ່ງເອີ້ນວ່າ ຄວາມໝາຍຄຳວ່ານິບພານ. ອັນນີ້ການທີ່ຈະໄປສູ່ຂອງພະນິບພານນີ້ ກໍບໍ່ວ່າຈະເປັນພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາ ຫຼືວ່າບໍ່ວ່າຕັ້ງແຕ່ພະສົງ, ສາມະເນນ, ພໍ່ຄ້າ, ແມ່ຄ້າ, ແມ່ຊີ, ພໍ່ອອກ, ແມ່ອອກ ຕາມພາສາຊາວເມືອງທີ່ເຮົາເວົ້າກັນທັງຫຼາຍ ຍັງເປັນເຮົາ ຍັງເປັນປຸຖຸຊົນຢູ່ ເປັນຄົນທຳມະດາຢູ່ ຍັງມີຄວາມໂລບໂກດຫຼົງຢູ່ຫັ້ນນະ ແຕ່ເຮົາກໍຍັງສາມາດທີ່ຈະຕ້ອງເດີນໄປສູ່ນິບພານໄດ້ ດ້ວຍການເດີນຕາມອະລິຍະອັດຖັງກິກະມັກ ຫຼືມັກມີອົງແປດ ນີ້ເປັນທາງເດີນໄປຂອງພະນິບພານ. ຈາກເຮົາປຸຖຸຊົນຄົນທຳມະດາ ເຮົາກໍໝັ່ນໄດ້ຍິນ ໝັ່ນໄດ້ຟັງທຳກ່ອນ ເລື່ອງທານ ເລື່ອງສິນ ເລື່ອງພາວະນາໄປ. ທານກໍໃຫ້ມັນເປັນທານເພື່ອຄວາມເປັນໂສດາບັນ ອະລິຍະບຸກຄົນ ຄືປະຕູຂອງພະນິບພານ. ສິນກໍເປັນສິນທີ່ຈະເປັນໄປເພື່ອອະລິຍະບຸກຄົນ ເພື່ອຄວາມເປັນໂສດາບັນ ປະຕູຂອງພະນິບພານ. ຫຼືການພາວະນາ ກໍຄືການເຫັນ ຄືກັບອັນຍາກົນທັນຍະທີ່ເຫັນດວງຕາເຫັນທຳວ່າ ທຳທັງຫຼາຍທັງປວງມີຄວາມເກີດຂຶ້ນທຳມະດາ, ທຳທັງຫຼາຍທັງປວງມີຄວາມເສື່ອມໄປທຳມະດາ. ການພາວະນາໄປກໍໄດ້ເຫັນ ດຽວນີ້ກໍໄດ້ ຫຼືວ່າເຫັນວ່າທັງຕາ, ຫູ, ດັງ, ລີ້ນ, ກາຍ, ໃຈ ມີຄວາມເສື່ອມໄປ, ສິ້ນໄປ, ດັບໄປທຳມະດາ. ນີ້ເຮົາກໍໄດ້ມີດວງຕາເຫັນທຳ ກໍຄືວ່າເຂົ້າໄປສູ່ປະຕູຂອງພະນິບພານ. ເວົ້າອີກຢ່າງໜຶ່ງກໍຄືວ່າ ຄືການເຫັນຄວາມບໍ່ທ່ຽງນັ້ນເອງ. ນີ້ແຫຼະ ການເຫັນຄວາມບໍ່ທ່ຽງນີ້ແຫຼະ ມັນເປັນປະຕູຂອງພະນິບພານ. ຫຼືທັງຕາ, ຫູ, ດັງ, ລີ້ນ, ກາຍ, ໃຈ ຫຼືຮູບ, ເວທະນາ, ສັນຍາ, ສັງຂານ, ວິນຍານ ຫຼືເຫັນໃນປະຕິດຈະສະມຸບາດສາຍເກີດ, ປະຕິດຈະສະມຸບາດສາຍດັບ ຫຼືເຫັນຢູ່ໃນຂັນຫ້າ ຫຼືເຫັນຢູ່ໃນສິນຫ້າ ຢູ່ໃນໂສຕະພະຍັງຄະສີ່ ເຮົາສາມາດທີ່ຈະເຫັນໄປໄດ້ ຫຼືເຂົ້າໃຈກຳຖືກ ເຂົ້າໃຈກຳຖືກວ່າ ກຳບໍ່ແມ່ນສິ່ງອື່ນມາດົນບັນດານເອງ, ບໍ່ແມ່ນສິ່ງອື່ນມາດົນບັນດານໃຫ້, ບໍ່ແມ່ນເຮົາມາດົນບັນດານເອງ, ບໍ່ແມ່ນວ່າທັງຕົນເອງ ຜູ້ອື່ນມາດົນບັນດານໃຫ້ເຮົາ ແລະ ບໍ່ແມ່ນມັນເກີດຂຶ້ນມາລອຍໆ. ກຳທັງຫຼາຍເຮົາຮູ້ວ່າມັນມີເຫດມີປັດໄຈ ຫຼືເຂົ້າໃຈທຳເປັນເຫດ ຫຼືເກີດມາແຕ່ເຫດ. ນີ້ກໍຖືວ່າເປັນປະຕູຂອງພະນິບພານ. ຕາມຫຼັກທຳນີ້ເພິ່ນຈະກ່າວໄປຢ່າງນີ້. ຖ້າໃຜໄປສຶກສາ ແລະ ເຂົ້າໃຈໃນຈຸດນີ້ປັບ ມັນຈະລະອາລົມໄຟຕ່ຳໄດ້ແລ້ວ ບັດນີ້ ຄວາມເປັນເປດ ສັດ ນະລົກ ຕິລະສານ ມັນຈະບໍ່ໄປ. ແຕ່ຍັງມີຢູ່ ຄວາມໂລບ ຄວາມໂກດ ຄວາມຫຼົງກໍຍັງມີ ແຕ່ບໍ່ເຖິງຂັ້ນວ່າທຳກຳເປັນໄປເພື່ອອະບາຍນະ. ເວົ້າຢ່າງໜຶ່ງ ບໍ່ເປັນຂັ້ນໄປທຳກຳໜັກ ຂ້າພໍ່ ຂ້າແມ່ ຂ້າອາຫານ ແລ້ວກໍບໍ່ເຖິງຂັ້ນວ່າໄປສຳຄັນຕົນເອງຜິດ ວ່າເຊິ່ງຈະໄປຂ້າຕົນເອງຕາຍບໍ ໄປອີ່ຫຍັງເຮັດໃຫ້ຕົນເອງຕາຍ ໃຫ້ຕົນເອງທໍລະມານ ໃຫ້ເພາະຄວາມໄດ້ ຄວາມເສຍ ຄວາມຂາດທຶນ ຄວາມຮັກ ຄວາມຊັງທັງຫຼາຍນະ ບໍ່ເຖິງຂັ້ນເຮົາໄປຂ້າຕົນເອງນັ້ນຕາຍໄດ້. ເພາະວ່າຊີວິດທຸກຢ່າງນີ້ ຜູ້ເຂົ້າເຖິງລະບົບນີ້ ເຂົາຈະເຂົ້າໃຈຖືກຕ້ອງເລີຍວ່າ ເຄີ ຄີຍເຮັດຜິດມາກໍຍັງບໍ່ຮູ້ຈັກ, ເຄີຍເຮັດຖືກມາກໍມີ ກໍຍັງບໍ່ຮູ້ຈັກ. ແລ້ວເມື່ອເຮົາມາໄດ້ຍິນໄດ້ຟັງເຂົ້າໃຈ ມັນຜິດແບບນີ້ ມັນຈຶ່ງຖືກແບບນີ້. ແຕ່ກ່ອນເຮົາບໍ່ໄດ້ຮູ້ວ່າຜິດແບບໃດ ຖືກແບບໃດ, ມີແຕ່ວ່າສິ່ງໃດເຮົາຄິດຖືກໃຈແລ້ວແມ່ນຖືກ, ສິ່ງໃດເຮົາຄິດແລ້ວມັນບໍ່ຖືກໃຈແລ້ວວ່າມັນບໍ່ຖືກໃຈ ແລ້ວວ່າບໍ່ຖືກ, ອັນນັ້ນເປັນຄວາມຄິດຂອງເຮົາ. ແຕ່ຕາມຫຼັກທຳນີ້ຖືວ່າຈະເຂົ້າໃຈວ່າອັນຜິດເປັນຜິດ, ອັນຖືກເປັນຖືກ ທັງກາຍ ທັງວາຈາ ທັງໃຈນີ້ຊີ້ນະ. ເຮົາໄປຂ້າໄປລັກ ໄປປະພຶດຜິດ ໄປເວົ້າຕົວະສໍ້ສຽດ ຄຳຫຍາບໂລເລ ໄປຄິດໂລບພະຍາບາດບຽດບຽນເຈົ້າຂອງທຳນີ້ ເຈົ້າເອີ້ນວ່າເຮັດຜິດ. ຖ້າເຮົາເຫັນຖືກ ກໍເຮົາເວັ້ນການຂ້າ ການລັກ ປະພຶດຜິດ, ເວັ້ນການເວົ້າຕົວະສໍ້ສຽດ ຄຳຫຍາບໂລເລ, ເວັ້ນຄວາມຄິດໂລບ ຄວາມຄິດພະຍາບາດ ຖືກຕ້ອງຂອງທຳ. ອັນນີ້ເອີ້ນວ່າເຫັນຖືກຕ້ອງຕາມຂອງທຳ. ອັນນີ້ຄືວ່າໂສດາບັນ ຄືປະຕູຂອງພະນິບພານນີ້ ກໍຄືເຂົ້າໃຈຜິດ ເຂົ້າໃຈຖືກເປັນຖືກ. ອຸປະມາເໝືອນກັບວ່າຄົນນີ້ຕົກນ້ຳ, ບາງຄົນນີ້ຕົກນ້ຳກໍຈົມເລີຍ, ບາງຄົນຕົກນ້ຳກໍຟູຂຶ້ນໜ້ອຍໜຶ່ງແລ້ວກໍຈົມ, ບາງຄົນຕົກນ້ຳແລ້ວກໍລຽວ ຟູຂຶ້ນຢູ່ ບໍ່ຈົມບໍ່ຟູ ຢູ່ທໍ່ເກົ່າ. ຫຼືບາງຄົນນະ ຕົກນ້ຳແລ້ວລຽວເບິ່ງໂດຍຮອບ, ຫຼືບາງຄົນກໍລອຍເຂົ້າໄປຫາຝັ່ງ, ບາງຄົນກໍໄປຫາທີ່ຕື້ນ, ບາງຄົນກໍຢືນຢູ່ເທິງບົກ ເຂົ້າໄປສູ່ເທິງບົກໄດ້. ອັນນີ້ພຸດທະເຈົ້າອຸປະມາເໝືອນກັບວ່າ ເຮົາມີຢູ່ແລ້ວສັດທາ, ມີຄວາມລະອາຍບາບ, ຢ້ານບາບຢູ່ແລ້ວ, ມີຄວາມພຽນ, ມີປັນຍາດີຢູ່ ແຕ່ວ່າບໍ່ດົນ ຊີ້ນະ. ຄືວ່າຕົກນ້ຳແລ້ວຈົມເລີຍ ຄືວ່າເຮົາມີໜ້ອຍໜຶ່ງແລ້ວຈົມເລີຍ. ຕົວໜຶ່ງນີ້ເຮົາບໍ່ມີ, ຕົວສອງມາເຮົາມີໜ້ອຍໜຶ່ງແລ້ວກໍຈົມ, ຕົວສາມມາກໍມີຢູ່ ຫາກບໍ່ກ້າວໜ້າ ແລ້ວກໍບໍ່ຖອຍຫຼັງ ສ່ຳເກົ່າ, ຄວາມດີມີສ່ຳເກົ່າ ຊີ້ນະ. ບັດນີ້ຕົວທີ່ລຽວເບິ່ງໂດຍຮອບນີ້ຄືວ່າ ອັນນີ້ມັນພັດທະນາຂຶ້ນມາແລ້ວ. ມັນມີການພັດທະນາແລ້ວ, ຈິດໃຈມີການພັດທະນາ, ທັງກາຍ ວາຈາ ໃຈມີການພັດທະນາແລ້ວ. ຈາກການໄດ້ຍິນໄດ້ຟັງ ນີ້ຈະເລີ່ມເອີ້ນວ່າເຂົ້າສູ່ປະຕູຂອງພະນິບພານ, ໝາຍເຖິງຄືຄວາມໄປສູ່ປະຕູແຫ່ງຄວາມດັບເຢັນ, ແຫ່ງຄວາມສະຫງົບ, ປະຕູແຫ່ງການປິດອະບາຍ, ແຫ່ງບໍ່ໄປທາງຕ່ຳແລະ ບໍ່ໄປຂ້າຕົນເອງໄດ້ແລະ ບໍ່ໄປເປັນສັດນະລົກເດຍລະສານໄດ້, ບໍ່ໄປສຳຄັນຕົນເອງຜິດວ່າບໍ່ດີໄດ້ລະ, ວ່າເຂົ້າໃຈວ່າ ສິ່ງທີ່ເຮັດມາທັງດີບໍ່ດີ, ບໍ່ດີກໍເຂົ້າໃຈວ່າ ເຫັນໂທດດ້ວຍຄວາມເປັນໂທດ ແລະ ສັງລວມຄືນຕາມທຳ. ນັ້ນຄືຄວາມຈະເລີນຂອງຜູ້ນັ້ນ. ນີ້ແມ່ນເຂົ້າໄປສູ່ຂອງອະນາຄາມີ ກໍເຮັດໃຫ້ລາຄະ ໂທສະ ໂມຫະ ມັນເບົາບາງກວ່າ. ໂສດາບັນກໍລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ. ບັດນີ້ໄປສູ່ສະກະທາຄາມີ ກໍເຮັດໃຫ້ລາຄະ ໂທສະ ໂມຫະເບົາບາງກວ່າໜ້ອຍໜຶ່ງ. ໄປສູ່ອະນາຄາມີ ກໍຈຶ່ງເພີ່ມມາ ສັນທະພະຍາບາດ ຫຼືວ່າກາມລາຄະປະຕິພະນີ້ ນີ້ກໍໝົດໄປ. ແລ້ວເມື່ອໄປເຖິງຄວາມເປັນອະລະຫັນ ກໍສິ້ນຂອງຮູບລາຄະ ອະຮູບລາຄະ ມານະ ອຸດທັດຈະ ອະວິດຊາ. ຕົວວິຊາຄືຄວາມບໍ່ຮູ້ຕາມຄວາມເປັນຈິງ ເຊິ່ງອະລິຍະສັດສີ່ ບໍ່ຮູ້ທຸກ ບໍ່ຮູ້ເຫດເກີດແຫ່ງທຸກ ບໍ່ຮູ້ຄວາມດັບທຸກ ບໍ່ຮູ້ທາງອອກຈາກທຸກ. ນີ້ໝາຍເຖິງຄຳວ່າອະວິຊາ. ນັ້ນແປວ່າການມາຮູ້ເປັນຝ່າຍຮູ້ ຝ່າຍວິຊາ ຄືຮູ້ທຸກ ຮູ້ເຫດເກີດ ຮູ້ຄວາມດັບ ຮູ້ທາງອອກ. ນີ້ເປັນຝ່າຍຂອງວິຊາ ຈາກໂສດາບັນ ສະກິທາ ອະນາຄາ ອະລະຫັນ ຫຼືພະປັດເຈກພຸດທະເຈົ້າ ຫຼືພຸດທະເຈົ້າທຸກພະອົງ ກໍເຂົ້າໃຈ ຕັດສະຮູ້ທຳຄືອະລິຍະສັດສີ່. ນີ້ຄວາມໝາຍຄຳວ່ານິບພານ. ນີ້ນິບພານຖືວ່າເປັນສິ່ງທີ່ກະເສມກໍໄດ້ ຫຼືເປັນສິ່ງທີ່ສູງສຸດກໍໄດ້ ເປັນສິ່ງທີ່ຢັ້ງຢືນກໍໄດ້ ເປັນສິ່ງທີ່ອະມະຕະກໍໄດ້ ເປັນສິ່ງອະສັງຄະຕະທຳກໍໄດ້ຊີ້ນະ. ການທີ່ເຮົາເຂົ້າໃຈນິບພານ ແລ້ວເພື່ອຈະເດີນທາງໄປສູ່ນິບພານ ກະທຸກຄົນສາມາດທີ່ຈະເດີນໄດ້ ເດີນຕາມຫຼັກທຳ. ຖ້າເດີນຕາມຫຼັກທຳແລ້ວກໍຈະນຳຄວາມສຸກມາໃຫ້ແກ່ເຮົາ ຈາກທຳທີ່ເຮົາມີນ້ອຍໆ ຈາກນ້ອຍໆໄປສູ່ຈະຫຼາຍຂຶ້ນ ຫຼາຍຂຶ້ນໄປ. ແຕ່ວ່າທຳທີ່ນີ້ໝາຍເຖິງຄືການກະທຳ, ການເຮັດຂອງເຮົາ, ການເວົ້າຂອງເຮົາ, ການຄິດຂອງເຮົາ, ມັນຈະໄປສູ່ສຳມາ ຖືກຕ້ອງ, ມີໄປສູ່ຄວາມຖືກຕ້ອງທາງກາຍ, ທາງວາຈາ, ທາງໃຈ ແລະກໍຖືກຕ້ອງທາງຄວາມຄິດຄວາມເຫັນ, ແມ່ນວ່າຄວາມຄິດຄວາມເຫັນ ແລ້ວກໍທາງກາຍວາຈາ, ການລ້ຽງຊີບ ແລ້ວກໍທາງຈິດຂອງເຮົາ. ນີ້ຄືເດີນຕາມມັກມີອົງແປດ, ນີ້ຄືເປັນທາງທີ່ຈະໄປສູ່ມັກຜົນນິບພານໄດ້ ຫຼືຈະເດີນສະຕິປັດຖານສີ່ກໍໄດ້, ກໍໂນ້ມອຽງຄ່ອຍຍ່ຽງໄປຄືກັນ. ສຳມາປະທານສີ່ ອິດທິບາດສີ່ ອິນຊີຫ້າ ພະລະຫ້າ ໂພຊຊົງເຈັດ ອະລິຍະມັກມີອົງແປດ ເອີ້ນວ່າໂພທິປັກກິຍະທຳ, ທຳທີ່ເປັນໄຟຂອງໂພທິ ເປັນໄຟຂອງໂພທິນີ້ ສາມາດທີ່ຈະເດີນໄດ້. ເຮົາເດີນຕົວໃດກໍໄດ້ເນາະ, ບໍ່ຖ້າວ່າຈະເດີນໄດ້ທັງໝົດ. ຂໍໃຫ້ເຂົ້າໃຈພຽງແຕ່ວ່າເລື່ອງໃດເລື່ອງໜຶ່ງກໍທຳປະໂຫຍດທີ່ສຸດແຫ່ງທຸກນັ້ນໄດ້ເລີຍ. ເພາະວ່ານິບພານໝາຍເຖິງຄືຄວາມສິ້ນສຸດແຫ່ງທຸກ, ແລ້ວອີກຢ່າງໜຶ່ງຄືຄວາມໝົດທຸກ, ດັບໄຟທຸກໂດຍສິ້ນເຊີງ, ໂດຍໝົດກ້ຽງ, ໂດຍບໍ່ເຫຼືອ. ນີ້ເພິ່ນເວົ້າໄດ້ຫຼາຍແບບ ຫຼາຍວິທີ. ນີ້ຄວາມໝາຍຄຳວ່ານິບພານແລ້ວ ແມ່ນວ່ານິບພານນີ້ ເພິ່ນຍັງມາຕັດອີກວ່ານິບພານມັນມີສອງແບບ, ໜຶ່ງ ສະອຸປະເສສະນິບພານ, ນິບພານທີ່ຍັງບໍ່ທັນດັບເຢັນ, ຍັງມີທັງຕາເຫັນຮູບ, ຫູຟັງສຽງ, ດັງກິ່ນ, ສຳຜັດ, ໃຈນຶກຄິດ, ກາຍສຳຜັດ, ໃຈຄິດນຶກນີ້ນະ, ມັນຍັງມີທີ່ວ່າມັນເຫັນມັນເກີດຂຶ້ນ, ມັນຕັ້ງຢູ່ດັບໄປ. ໂຕໜຶ່ງເດ້ ອະນຸປະເສສະນິບພານທາດ ນີ້ຄືວ່າດັບເຢັນສະໜິດ. ນີ້ມັນຄວາມໝາຍ ມັນເພິ່ນໃຊ້ໄດ້ແບບສອງວິທີເນາະ, ແຕ່ລວມແລ້ວກໍເອີ້ນວ່າຄືຄວາມສິ້ນຂອງລາຄະຄືກັນ, ໂທສະ ໂມຫະຄືກັນນະ. ອັນນີ້ພະເຈົ້າກໍມາລັກສະນະນີ້ເນາະ. ນັ້ນກໍໃຫ້ເຮົາໄດ້ເຂົ້າໃຈເນາະ ເລື່ອງຂອງນິບພານ ເພື່ອຄວາມຈະເລີນ, ເພື່ອຄວາມຮຸ່ງເຮືອງ, ເພື່ອຄວາມຜາສຸກໃນໜ້າທີ່ໃນການງານຂອງພວກເຮົາທັງຫຼາຍ. ໄດ້ຍິນໄດ້ຟັງແລ້ວກໍໄດ້ເກີດຄວາມຈະເລີນດ້ວຍກັນທຸກທ່ານທຸກຕົນເທີ້ນ. ຈະເລີນພອນ.